ມື້ນີ້ຈອຍກະຊິມາຣີວິວກ້ອຍປານິນຄັ້ງແລກໃນຊີວິດ ສູ່ແມ່ແລ້ວກະອ້າຍຂອງຈອຍກິນເຂົ້າທ່ຽງເດີ. ມື້ນີ້ກໍຄືມາເຮັດກ້ອຍປານິນຄັ້ງແລກໃນຊີວິດໃຫ້ທຸກຄົນເບິ່ງເດີ. ເນື່ອງຈາກວ່າມື້ນີ້ເປັນມື້ດີຂອງຈອຍ ກໍຄືມື້ນີ້ຈອຍແມ່ນເປັນມື້ຄົບຮອບ 1 ປີຂອງການສ້າງເພຈຂອງຈອຍ ກໍຄືຈອຍຈະສ້າງເພຈນີ້ມື້ວັນທີ 11 ກຸມພາ ປີ 2025 ຈົນຕອນນີ້ກໍວັນທີ 11 ກຸມພາ 2026 ຈອຍກຳນົດໄວ້ວ່າ 1 ປີ ຈອຍຕ້ອງມີຜູ້ຕິດຕາມ 100,000 ແລະຕອນນີ້ກໍຄືໄດ້ຕາມເປົ້າໝາຍແລ້ວເດີທຸກຄົນ 1 ປີຜູ້ຕິດຕາມ 100,000 ຄືດີໃຈແຮງ ກໍເລີຍມື້ນີ້ມາເຮັດກ້ອຍປາຄັ້ງແລກໃນຊີວິດສູ່ອ້າຍແລ້ວກໍແມ່ກິນ. ເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາກ້ອຍປານິນຄັ້ງແລກໃນຊີວິດເດີ. ຕັ້ງແຕ່ເກີດມາຈອຍບໍ່ເຄີຍເຮັດກ້ອຍປານິນກິນຈັກເທື່ອ ແລ້ວກໍຄືຢູ່ບ້ານກໍບໍ່ຄ່ອຍໄດ້ກິນດອກ, ມີແຕ່ຕອນໄປໃນເມືອງແມ່ນເຂົາເຈົ້າເຮັດສູ່ກິນ ແລ້ວໄດ້ກິນນຳເຂົາ, ແຕ່ວ່າຈອຍກໍບໍ່ຮູ້ວິທີເຮັດ. ແລ້ວມີອັນຈອຍຍິນອ້າຍຂອງຈອຍດອກວ່າ ວ່າຢາກເຮັດອັນກ້ອຍປານິນກິນ ແຕ່ວ່າລາວຊິເຮັດ ຈອຍຊິຖ່າຍຄລິບ ລາວພັດວ່າບໍ່ເຮັດວ່າຊັ້ນ, ກໍເລີຍຈອຍຕ້ອງໄດ້ເຮັດເອງ. ແຕ່ວ່າຈອຍຊິເຮັດເອງນີ້ ຈອຍຄືບໍ່ຮູ້ເລີຍນະທຸກຄົນວ່າເອົາອີ່ຫຍັງແດ່, ຈົນວ່າຕື່ນມາແຕ່ເຊົ້າ ຈົນຕ້ອງມາຄົ້ນຫາເບິ່ງໃນໂຊຊຽວວ່າກ້ອຍປານິນເຂົາເຮັດແນວໃດ, ກ້ອຍປາເຮັດແນວໃດ. ແລ້ວຫຼັງຈາກນັ້ນແລ້ວກໍຄື ຫຼັງຈາກຮູ້ວິທີແລ້ວ ຕໍ່ມາກໍແມ່ນມາເຂົ້າສວນເພື່ອຫາເກັບຜັກຫອມກ່ອນເດີທຸກຄົນ. ເກັບຜັກຫອມເພື່ອຊິໄປເຮັດກ້ອຍປານິນ. ຜັກຫອມກໍຄືເອົາຕາມທີ່ເຮົາເບິ່ງໃນຄລິບເລີຍທຸກຄົນ, ບໍ່ວ່າຈະເປັນຜັກບົ່ວ ຜັກທຽມ ແລ້ວກໍຊິເປັນຜັກຫອມປ້ອມ ແລ້ວຕໍ່ມາກໍເອົາໝາກແຕງນຳ. ເຂົາບອກວ່າເອົາໝາກແຕງກັບແດ່ ເວລາເຮັດກ້ອຍວ່າຊັ້ນ, ເຮົາກໍຕ້ອງມາເອົາໝາກແຕງນຳທຸກຄົນ. ຄືເອົາທຸກຢ່າງທີ່ກິນໄດ້ຢູ່ໃນສວນ ເພື່ອໄປເຮັດກ້ອຍປາຄັ້ງແລກໃນຊີວິດທຸກຄົນ. ຄືເນື່ອງໃນໂອກາດມື້ນີ້ກໍເປັນມື້ຄົບຮອບການສ້າງເພຈຂອງຈອຍແດ່, ຈອຍກໍເລີຍຕ້ອງເຮັດກ້ອຍປາເປັນເມນູໃໝ່ແບບແປກໃໝ່ໃຫ້ທຸກຄົນເບິ່ງ, ເພາະວ່າຈອຍບໍ່ເຄີຍເຮັດຈັກເທື່ອນະທຸກຄົນ, ຄືເປັນຄັ້ງແລກເລີຍ. ກໍຄືວ່າຈອຍອັນຕັ້ງເພຈແມ່ນວັນທີ 11 ກຸມພາ 2025 ຈອຍບອກວ່າ 1 ປີຈອຍຈະໃຫ້ມີຜູ້ຕິດຕາມ 100,000 ໃນເຟສບຸກ. ຕອນນີ້ກໍຄືຄົບ 1 ປີແທ້ໆທຸກຄົນ. ຕອນນີ້ກໍແມ່ນວັນທີ 11 ເດືອນກຸມພາ 2026 ພໍດີເພຈອາຍຸຄົບ 1 ປີ ຜູ້ຕິດຕາມ 100,000 ຕາມທີ່ກຳນົດເອົາໄວ້. ແລ້ວກໍເລີຍຖືໂອກາດໃນມື້ຄົບຮອບທີ່ເຮົາຕັ້ງເພຈນີ້ມາ ກໍຄືດີໃຈແຮງຕາມທີ່ເຮົາເປົ້າໝາຍເຮົາໄດ້ຕາມທີ່ເຮົາກຳນົດເອົາໄວ້ທຸກຄົນ. 1 ປີຜູ້ຕິດຕາມ 100,000 ແລ້ວອີກບໍ່ພໍກໍຄືສ້າງມາ 1 ປີນີ້ສາມາດສ້າງລາຍໄດ້ຈາກເຟສບຸກໄດ້ມາໄດ້ 5 ເດືອນແລ້ວເດີ. ຄືດີໃຈແຮງຈາກການຕັ້ງເພຈມາບໍ່ຮອດປີກໍສ້າງລາຍໄດ້ໄດ້ແບບນີ້ນະ, ຄືໂຄດດີໃຈເລີຍ. ຫຼັງຈາກນັ້ນແລ້ວກໍຄືມາເຮັດແນວກິນໃຫ້ທຸກຄົນເບິ່ງແບບນີ້ນະທຸກຄົນ. ຕໍ່ມາກໍກຽມມາ ຫຼັງຈາກຜັກຫອມເວລາເຮົາເອົາມາແລ້ວ ຕໍ່ມາກໍຕ້ອງມາຊອຍເດ້ທຸກຄົນ. ກໍຕ້ອງຢ່າງແລກເລີຍມັນຕ້ອງຊອຍຂ່າກ່ອນ, ເພາະວ່າຈອຍເຫັນໃນຄລິບເຂົາກໍເອົາຂ່າ ເອົາຄິງໄຄໃສ່ນ້ຳແບບນີ້ ຄິງເຄີແຫຼະ. ຕ້ອງຊອຍຂ່າແລ້ວກໍຊອຍຄິງເຄີ ເຮັດຕາມຂັ້ນຕອນໃນໂຊຊຽວ, ເພາະວ່າຈອຍເຮັດບໍ່ເປັນນີ້ ຈອຍບໍ່ເຄີຍເຮັດຈັກເທື່ອ, ຈົນວ່າກໍຈອຍຊິເຮັດເປັນ ກໍຈອຍຊິເບິ່ງເຂົ້າໃຈທຸກຄົນ ຈົນເມື່ອຍແຮງ. ເພາະວ່າຈອຍອັນຄົ້ນຫາເບິ່ງໃນໂຊຊຽວ ເບິ່ງຄລິບຂອງຄົນນີ້ ມັນຄືວ່າແປກໆ, ເບິ່ງຂອງຄົນນັ້ນຄືວ່າແປກໆ. ສະຫຼຸບແລ້ວກວ່າຊິຈອຍຊິເບິ່ງແລ້ວຊິເຂົ້າໃຈນີ້ ຄືໃຊ້ເວລາໂຄດດົນ, ເພາະວ່າເປັນເມນູໃໝ່ສຳລັບຈອຍ ບໍ່ເຄີຍເຮັດຈັກເທື່ອນະທຸກຄົນ, ກໍເລີຍເຮັດຍາກຈັກໜ້ອຍໜຶ່ງ. ເຮົາກໍຕ້ອງແບບເບິ່ງໃນຄລິບເຂົາ ແລ້ວຫຼັງຈາກນັ້ນເຮົາກໍຕ້ອງມາເຮັດຕາມຂອງເຮົາ. ແມ່ນຖາມອ້າຍຂອງຈອຍ, ອ້າຍຂອງຈອຍກໍແມ່ນກັບລາວກັບແມ່ກໍແມ່ນໄປເຮັດວຽກມື້ນີ້, ສ່ວນຈອຍກໍແມ່ນເຮັດແນວກິນຖ້າມື້ຕອນທ່ຽງນະທຸກຄົນ, ກໍເຮັດກ້ອຍປານິນນີ້ແຫຼະ. ເຮົາກໍຕ້ອງຊອຍຜັກຫອມກ່ອນແບບນີ້ນະ, ເຮົາກໍຊອຍຜັກຫອມກຽມຈະໃສ່ເຮັດກ້ອຍແລ້ວ, ຕໍ່ມາກໍຕ້ອງຊອຍຜັກຫອມອີກເທື່ອໜຶ່ງ ເພື່ອເຮົາຊິໃສ່ແກງປາເດ້ທຸກຄົນ, ແກງກະດູກປາແບບນີ້ນະ. ເຮົາກໍຕ້ອງເອົາອັນໃສ່ແບບແກງກະດູກປານຳ ເວລາເຮົາຊອຍຜັກຫອມນະ. ອັນເຮົາຊອຍກຽມຈະໃສ່ກ້ອຍແລ້ວ ຕໍ່ມາກໍຕ້ອງເອົາໃສ່ອັນກະດູກປາ ເວລາເຮົາຈະແກງ ເວລາຕົ້ມຫັ້ນແຫຼະທຸກຄົນ. ຕໍ່ມາກໍຕ້ອງຊອຍໝາກນາວແດ່ ເພາະວ່າຈອຍເຫັນເຂົາເອົາໝາກນາວໃສ່ນຳເວລາກ້ອຍປາແບບນີ້ ຈອຍກໍເລີຍຕ້ອງຊອຍໝາກນາວທຸກຄົນ. ຈອຍຊິຊອຍໜ້ອຍ ຈອຍກໍບໍ່ກ້າຈະຊອຍ ເພາະວ່າຢ້ານມັນບໍ່ພໍ ເພາະວ່າເຫັນໃນຄລິບເຂົາໃສ່ຫຼາຍແຮງ ຈອຍກໍເລີຍຕ້ອງໃສ່ມັນຫຼາຍຕາມທີ່ເຂົາເຮັດເລີຍ ຄືຊອຍໝາກນາວໂຄດຫຼາຍເລີຍ ສຸດທ້າຍແລ້ວເຫຼືອໂຄດຫຼາຍ. ແລ້ວອັນນີ້ກໍຄືເອົາໝາກແຕງໃສ່ນຳທຸກຄົນ, ໝາກແຕງໄວ້ກັບເດີ, ໝາກແຕງກໍຕ້ອງຊອຍໄວ້ກັບ. ຕໍ່ມາກໍຄືແລ້ວສຳລັບການຊອຍຜັກຫອມ, ຕໍ່ມາກໍຕ້ອງມາຂົ້ວໂຕປາ, ໂຕປາກໍຕ້ອງສະເກັດກ່ອນເດີ. ໂຕປານີ້ກໍແມ່ນປານິນທີ່ເອົາມາຈາກໃນໜອງຫັ້ນແຫຼະທຸກຄົນ, ສອງໂຕດ້ວຍກັນເລີຍ. ກໍຄືເປັນຄັ້ງແລກທີ່ເຮົາເຮັດກ້ອຍເດີທຸກຄົນ, ເຮົາຕ້ອງສະເກັດ ແລ້ວກໍຈະມາລືບເອົາຊີ້ນມັນເດີ. ກໍຄືຈອຍບໍ່ເຄີຍລືບຈັກເທື່ອໄດ້ ລືບເອົາຊີ້ນປາແບບນີ້, ບໍ່ວ່າຈະໄປເຮັດລາບ ຫຼືວ່າເຮັດຫຍັງກໍຕາມ ຈອຍບໍ່ເຄີຍເຮັດຈັກເທື່ອເລີຍນະ. ເພາະວ່າເປັນຄັ້ງແລກເລີຍທີ່ຈອຍມາເຮັດທຸກຄົນ, ກໍຄ່ອນຂ້າງຍາກເລີຍ, ໃຊ້ເວລາໂຄດດົນກວ່າຈອຍຊິລືບເອົາເນື້ອມັນອອກມາໄດ້ ອອກຊີ້ນມັນແບບນີ້ນະ. ຄື ແຕ່ວ່າຈອຍມາຕັດນີ້ ຈອຍຈະຣີວິວໃຫ້ມັນໄວເປັນຕາເບິ່ງເດ້ທຸກຄົນ, ເພາະວ່າຄັນຄລິບມັນຍາວເກີນໄປນີ້ ກໍຄືຈະບໍ່ເປັນຕາເບິ່ງ. ອີກຢ່າງຈອຍກໍເປັນຄັ້ງແລກທີ່ຈອຍເຮັດນະ, ກໍຄືຄ່ອນຂ້າງຍາກແຮງ ເວລາເຮົາ ຫຼືເອົາຊີ້ນປານິນນີ້ ຄືຍາກ ຍາກເລີຍແຫຼະທຸກຄົນ. ແຕ່ວ່າໃນໃຊ້ຄວາມອົດທົນ ຄວາມໃຈເຢັນ ສຸດທ້າຍແລ້ວກໍເຮັດໄດ້ຕາມທີ່ເຮົາຢາກເຮັດນະທຸກຄົນ. ກໍຄືດີໃຈແຮງ ເພາະວ່າເວລາຈອຍເຮັດແນວກິນ ຫຼາຍຄົນກໍວ່າ ເອີ ຈອຍຄືເກັ່ງແຮງເຮັດແນວກິນ. ສ່ວນຫຼາຍມັນ ຈອຍເບິ່ງມາຈາກໂຊຊຽວເດີ້ທຸກຄົນ. ບາງຢ່າງອາຫານແບບໃນເມືອງຈອຍເຮັດບໍ່ເປັນ ຈອຍກໍຕ້ອງເບິ່ງມາຈາກໂຊຊຽວ. ສ່ວນອາຫານບ້ານນອກທີ່ຈອຍເຄີຍເຮັດ ຈອຍກໍບໍ່ຕ້ອງເບິ່ງດອກ ເຮັດໄປຕາມສະໄຕຂອງຕົວເອງແບບນີ້ນະ. ສ່ວນກະດູກປາຈອຍກໍຈະບໍ່ຖິ້ມເດີ້ ຈອຍກໍຄືຈະເອົາໄປແກງອີກເທື່ອໜຶ່ງ ກະດູກປານະທຸກຄົນ. ເຮົາກໍຕ້ອງໄປແກງ ເພາະວ່າເຫັນໃນຄລິບເຂົາກໍເອົາໄປແກງສຳລັບກະດູກມັນ. ອັນນີ້ກໍຄືແລ້ວແລ້ວສຳລັບການຂົ້ວປາ. ຫຼັງຈາກຂົ້ວປາແລ້ວ ຕໍ່ມາກໍຕ້ອງຊອຍເດ້ທຸກຄົນ. ເຂົາເຫັນແບບບາງຄລິບເຂົາກໍແມ່ນຊອຍໃຫ້ໝຸ່ນໆເລີຍ ບາງຄລິບກໍຊອຍໃຫ້ຕອນບາງໆວ່າຊັ້ນ. ສ່ວນຈອຍແທ້ ບໍ່ຕ້ອງໃຫ້ຕອນບາງໆດອກ ໃຫ້ຕອນໃຫຍ່ເລີຍ ເພາະໃຫ້ຕອນບາງໆຍາມໃດມັນຊິແລ້ວ. ເພາະເຮົາແບບວ່າເປັນຄັ້ງແລກເດ້ທີ່ເຮົາເຮັດ ມັນກໍຄືໃຊ້ເວລາໂຄດດົນເກືອບມື້ໜຶ່ງນະທຸກຄົນ ກວ່າຊິແລ້ວ. ຈອຍຖ່າຍຕັ້ງແຕ່ເຊົ້າຈົນພໍດີທ່ຽງມັນແລ້ວເດ້ ໃຊ້ເວລາຕັ້ງໂຄດຫຼາຍຊົ່ວໂມງເລີຍກວ່າຊິແລ້ວນະ ໃນການເຮັດແນວກິນຂອງຈອຍມື້ນີ້ ເພາະວ່າເປັນເມນູແປກໃໝ່ທີ່ເຮົາບໍ່ເຄີຍເຮັດຈັກເທື່ອນະ. ແຕ່ປານີ້ກໍບໍ່ສົດປານໃດເດີ້ທຸກຄົນ ເນື່ອງຈາກວ່າເຮົາມາຂັງໄວ້ຫຼາຍມື້ແລ້ວ ມັນກະຕຸຍກ່ອນລ່ວງໜ້າມື້ວານນີ້ແຫຼະ ແລ້ວເຮົາມາເຮັດກິນມື້ນີ້. ຫຼັງຈາກເຮົາຊອຍແລ້ວ ປາເຂົາບອກວ່າເອົາເກືອໃສ່ໜ້ອຍໜຶ່ງ ແລ້ວກໍເອົາມືໝັກໆໃຫ້ມັນເຂົ້າກັນ. ຫຼັງຈາກນັ້ນກໍບີບນ້ຳໝາກນາວໃສ່ ເຂົາວ່າບີບນ້ຳໝາກນາວໃສ່ແຊ່ໄວ້ປະມານ 10 ນາທີ ປະມານນີ້ 10 ຫຼືວ່າ 15 ນາທີແບບນີ້ນະທຸກຄົນ. ເຂົາບອກວ່າຈັ່ງຊັ້ນ ເຮົາຕ້ອງບີບນ້ຳໝາກນາວໃສ່ ແລ້ວກໍຕ້ອງແຊ່ນ້ຳໝາກນາວໄວ້ປະມານ 10 ຫາ 15 ນາທີ ເພາະວ່າຈອຍເບິ່ງໃນຄລິບເຂົາວ່າຈັ່ງຊັ້ນ. ຫຼັງຈາກເຮົາເອົາໃສ່ນ້ຳໝາກນາວແລ້ວ ຕໍ່ມາເຮົາກໍຄືຕ້ອງເອົາປະໄວ້ປະມານ 10 ຫາ 15 ນາທີ. ລະຫວ່າງຖ້າໃນການຈະເຮັດກ້ອຍ ເຮົາກໍຕ້ອງມາດັງໄຟເພື່ອຈະຕົ້ມກະດູກປາອີກເທື່ອໜຶ່ງເດີ້ທຸກຄົນ. ອັນນີ້ກໍຕ້ອງດັງໄຟກ່ອນເພື່ອຈະຕົ້ມກະດູກປາ. ຫຼັງຈາກດັງໄຟແລ້ວ ແລ້ວຕໍ່ມາກໍຄືເອົາໝໍ້ມາຄ້າງ ເອົາໝໍ້ມາຄ້າງແລ້ວກໍເອົານ້ຳໃສ່ ເອົານ້ຳໃສ່ແລ້ວ ຫຼັງຈາກນັ້ນແລ້ວກໍເອົາເກືອໃສ່ໜ້ອຍໜຶ່ງ ແລ້ວກໍເອົາແປ້ງນົວໃສ່ ແລ້ວກໍເອົານ້ຳປາແດກໃສ່ນຳ ເພາະວ່າເຫັນເຂົາເອົານ້ຳປາແດກໃສ່ ເຮົາກໍເອົານ້ຳປາແດກໃສ່ ແລ້ວກໍເອົາເຄື່ອງປຸງໃສ່. ເຄື່ອງປຸງຈອຍກໍໃສ່ແມ່ນ ມັນຈະແມ່ນຂີງເຂີ ແລ້ວກໍຫົວຂ່າ ແລ້ວກໍແມ່ນໝາກເລັ່ນ ແລ້ວກໍແມ່ນຜັກບົ່ວເດີ້ທຸກຄົນ. ຈອຍໃສ່ເວລາເຮັດຕົ້ມປາກໍຄືຈະໃສ່ແຄ່ນີ້ ສົ້ມທີ່ໃສ່ກໍແມ່ນໝາກເລັ່ນເລີຍ ໝາກເລັ່ນກໍຄືມະເຂືອເທດຫັ້ນລະ. ແລ້ວກໍພະຍາຍາມດັງໄຟໃສ່ຈົນກວ່າໝໍ້ມັນຈະຟົດ ຈົນກວ່າໝໍ້ມັນຈະເດືອດນະທຸກຄົນ. ຫຼັງຈາກເຮົາດັງໄຟຜ່ານໄປດົນສັກພັກໜຶ່ງ ໝໍ້ມັນກໍເດືອດແລ້ວ ຕໍ່ມາກໍແມ່ນເອົາປາທີ່ເຮົາຂົ້ວມາຫັ້ນໃສ່ລົງໄປເລີຍທຸກຄົນ. ຫຼັງຈາກເອົາປາໃສ່ລົງໄປແລ້ວກໍດັງໄຟໃສ່ອີກເທື່ອໜຶ່ງ ດັງໄຟໃສ່ແບບຈົນກວ່າແບບໃຫ້ມັນຂຸ້ມດົນໆນະ ເພາະວ່າເຮົາຈະເຮັດແນວກິນຢ່າງອື່ນນະ. ຫຼັງຈາກນັ້ນກໍຝາໝໍ້ປິດໄວ້ ຕໍ່ມາກໍຄືກຽມມາເຮັດກ້ອຍປາເລີຍ. ກໍກ່ອນກ້ອຍປາ ຫຼັງຈາກແຊ່ນ້ຳໝາກນາວໄວ້ດົນສັກພັກໜຶ່ງ 10 ຫາ 15 ນາທີແລ້ວ ກໍຕ້ອງປັ່ນນ້ຳໝາກນາວອອກເດີ້ ເພາະວ່າເຫັນໃນຄລິບເຂົາບອກວ່າແຮງປັ່ນແໜ້ນສ່ຳໃດແຮງດີວ່າຊັ້ນ. ຈອຍກໍຈົນໃສ່ສຸດແຮງເລີຍທຸກຄົນ ແບບບີບໂຄດແຮງຈົນວ່າເມື່ອຍຄັກເລີຍແຫຼະ. ຫຼັງຈາກບີບເອົານ້ຳໝາກນາວອອກແລ້ວ ຕໍ່ມາກໍຄືເອົາມາໃສ່ໃນຊາມອີກເທື່ອໜຶ່ງ ແລ້ວກໍກຽມຈະປຸງເດີ້ທຸກຄົນ. ກໍຈະຕ້ອງໃສ່ໝາກເຜັດຜົງໜ້ອຍໜຶ່ງ ແລ້ວກໍເອົາເຂົ້າຂົ້ວໃສ່ ເອົາເຂົ້າຂົ້ວໃສ່ແລ້ວ ຕໍ່ມາກໍຄືໃສ່ແປ້ງນົວ ໃສ່ແປ້ງນົວແລ້ວກໍຕ້ອງໃສ່ນ້ຳປາ ເພາະວ່າຈອຍເຫັນເຂົາເຈົ້າເຮັດນະ. ແລ້ວຫຼັງຈາກນັ້ນແລ້ວຈອຍກໍຕ້ອງມາເອົາບ່ວງມາຄົກໆໆໆໃຫ້ມັນເຂົ້າກັນ ເອົາບ່ວງມາຄົນໆໃຫ້ມັນເຂົ້າກັນເດ້ທຸກຄົນ. ຫຼັງຈາກນີ້ແລ້ວກໍຄືໄດ້ທີ່ຮຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງກຽມຈະເອົາໄປຂົ້ວອີກເທື່ອໜຶ່ງ ເນື່ອງຈາກວ່າຈອຍບໍ່ກິນຊີ້ນດິບເດີ້ທຸກຄົນ ຈອຍບໍ່ກິນຊີ້ນດິບ ປາດິບຈອຍກໍບໍ່ກິນ ເພາະສະນັ້ນຈອຍກໍຕ້ອງເອົາໄປຂົ້ວ. ແຕ່ວ່າມາເບິ່ງກ່ອນເຮົາຊິຂົ້ວກໍຕ້ອງປົງອີກໝໍ້ໜຶ່ງກ່ອນທຸກຄົນ ໝໍ້ທີ່ເຮົາຕົ້ມກະດູກປານັ້ນແຫຼະ ກໍຕ້ອງຊີມເບິ່ງວ່າມັນຈອບບໍ່ ຊີມເບິ່ງມັນກໍຄືຈອບແລ້ວ ມັນກໍສຸກແລ້ວ ກໍປົງໄວ້ເລີຍ. ຫຼັງຈາກນັ້ນແລ້ວກໍຂົ້ວທີ່ເຮົາຈະເຮັດກ້ອຍຕໍ່ເລີຍ ຂົ້ວຊີ້ນປາທີ່ເຮົາຈະເຮັດກ້ອຍຕໍ່ເລີຍທຸກຄົນ. ເຮົາຂົ້ວໄປດົນສັກພັກໜຶ່ງ ເອົາ ມັນຄືວ່າແຫ້ມ ມັນຄືຈະບໍ່ສຸກບໍ່ ຈອຍກໍລອງເອົານ້ຳໃສ່ລອງເບິ່ງທຸກຄົນ. ພໍເອົານ້ຳໃສ່ເທົ່ານັ້ນແຫຼະ ຄືມັນເກີດຄວາມຜິດພາດຂຶ້ນມາແລ້ວ ປາເປື່ອຍໝົດເລີຍ. ພໍເອົານ້ຳໃສ່ແປັບດຽວມັນລະເປື່ອຍໝົດເລີຍທຸກຄົນ ຄືເປັນຄວາມຜິດພາດເລີຍ ແຕ່ກໍບໍ່ເປັນຫຍັງ ແນວໃດມັນກໍກິນໄດ້ຄືເກົ່າ. ຫຼັງຈາກນີ້ເຮົາຂົ້ວແລ້ວ ແລ້ວຕໍ່ມາກໍຄືກຽມປຸງອີກເທື່ອໜຶ່ງ ກໍຄືເອົາຜັກຫອມໃສ່ ຜັກຫອມທີ່ເຮົາຊອຍມາຫັ້ນ ກໍບໍ່ວ່າຈະເປັນຂ່າ ຂີງເຂີ ຫຼືວ່າຜັກຫອມບົ່ວ ຜັກຫອມທຽມ ຜັກຫອມປ້ອມ ແລ້ວກໍຜັກກາດກຳເດີ້ ທີ່ຈອຍໃສ່ກໍຄືຈະມີແຄ່ນີ້. ຫຼັງຈາກນັ້ນແລ້ວກໍຄົນໆໃຫ້ມັນເຂົ້າກັນອີກເທື່ອໜຶ່ງທຸກຄົນ ເອົາບ່ວງມາຄົນໆໃຫ້ມັນເຂົ້າກັນ. ຫຼັງຈາກມັນເຂົ້າກັນແລ້ວກໍຈະຕ້ອງຊີມເບິ່ງວ່າມັນຈອບບໍ່ແບບນີ້ນະ. ຫຼັງຈາກເອົາໃສ່ແລ້ວກໍຕ້ອງຊີມເບິ່ງ ມັນກໍຄືຈອບແລ້ວທຸກຄົນ. ຕໍ່ມາກໍຄືພໍດີມັນທ່ຽງ ພໍດີອ້າຍກັບແມ່ຂອງຈອຍແມ່ນກັບມາແຕ່ການໄປເຮັດວຽກ ແລະ ໄປລ້ອມຫົວຕົວຄວາຍເດ້. ຫຼັງຈາກນັ້ນຈອຍກໍກຽມຫາເຂົ້າສູ່ກິນເລີຍ ກໍຕ້ອງຕັກອອກໄປທຸກຄົນແບບນີ້ແຫຼະ. ອັນນີ້ກໍຄືຈະເປັນແກງກະດູກປານິນ ແກງບໍ່ແມ່ນກະດູກຢ່າງດຽວ ມັນກໍມີຊີ້ນຕິດແອແບບນີ້ນະທຸກຄົນ ມັນຍັງບໍ່ໝົດເດ້. ອັນນີ້ເຮົາກໍກິນ ມື້ນີ້ຈະເປັນມື້ແລກທຸກຄົນທີ່ເຮົາຈະກິນແບບສະຫຼອງນະທຸກຄົນ ຄືກິນ ມີການກິນເບຍນຳ. ຄືຕັ້ງແຕ່ຈອຍຮູ້ຈັກຄວາມມາ ມັນຈອຍບໍ່ເຄີຍເຫັນຈັກເທື່ອນະ ໃນຄອບຄົວຈອຍ ແບບວ່າຢູ່ໆ ແລ້ວຊິເອົາເບຍມາກິນແບບນີ້ ສະຫຼອງນູ້ນນີ້ນັ້ນນະ. ຄັນວ່າຄອບຄົວອື່ນບໍ່ມາຮ່ວມນີ້ ຄືຈະບໍ່ມີເລີຍວ່າກິນເບຍນູ້ນນີ້ນັ້ນ. ແມ່ນມື້ນີ້ເປັນມື້ແລກທີ່ເຮົາກິນເບຍນຳເດ້ທຸກຄົນ ຄືຕະຫຼົກແຮງ ທັງກິນແລ້ວກໍທັງພາກັນແບບວ່າເວົ້ານູ້ນເວົ້ານີ້ ໂຄດຕະຫຼົກນະ. ອັນນີ້ກໍຄືຈະແມ່ນແມ່ຂອງຈອຍແລ້ວກໍອ້າຍເດີ. ກໍຄືກິນເຂົ້າກ່ອນ ກ່ອນເຮົາຈະກິນເບຍກໍຕ້ອງກິນເຂົ້າກ່ອນທຸກຄົນ ກິນເຂົ້າມັນອີ່ມກ່ອນແບບນີ້ນະ. ກິນເຂົ້າຜ່ານໄປດົນເຫິງເຕີບແລ້ວ ຫຼັງຈາກກິນເຂົ້າຜ່ານໄປດົນເຕີບ ມັນໃກ້ຊິອີ່ມແລ້ວ ຈັ່ງຊິໄດ້ກິນເບຍເດ້ ເພາະວ່າຄັນກິນເບຍໃສ່ກ່ອນ ມັນຊິອີ່ມກ່ອນ ແນວກິນເຮົາຊິບໍ່ໝົດວ່າຊັ້ນ. ແຕ່ວ່າເຮົາກິນກໍຄືກິນຜ່ານໄປດົນເຕີບສັກພັກໜຶ່ງແລ້ວ ແມ່ຂອງຈອຍກໍ ເພາະອ້າຍຂອງຈອຍບອກວ່າ ເອົາ ຍາມໃດເຮົາຊິກິນເບຍ ແນວກິນໝົດແລ້ວເດນີ້ ຄືບໍ່ມາກິນຈັກເທື່ອວ່າຊັ້ນ ກໍເລີຍຕ້ອງເອົານ້ຳກ້ອນມາທຸບເດີທຸກຄົນ. ນ້ຳກ້ອນກໍຄືນ້ຳທີ່ຈອຍເອົາໃສ່ໃນຕູ້ເຢັນແຕ່ມື້ວານໃຫ້ມັນແຂງ ຫຼັງຈາກນັ້ນແລ້ວກໍຄືເວລາຈະກິນກໍຕ້ອງເອົາສາກມາທຸບ ແລ້ວກໍເອົາໃສ່ໃນຈອກທຸກຄົນ. ແຕ່ເສຍດາຍມື້ນີ້ມັນແມ່ຂອງຈອຍແມ່ນລາວບໍ່ກິນເດີເບຍ ມີແຕ່ຈອຍກັບອ້າຍຫາກຊິກິນ ເພາະວ່າແມ່ຂອງຈອຍແມ່ນລາວເຈັບມືແບບນີ້ນະ ລາວກໍເລີຍບໍ່ກິນເບຍ ງົດເອົາໄວ້ກ່ອນວ່າຊັ້ນ. ເຮົາກໍເລີຍຕ້ອງກິນອ້າຍນ້ອງ ຄືຕະຫຼົກແຮງທຸກຄົນ ຄືແບບວ່າເປັນຄວາມມ່ວນອີກຢ່າງໜຶ່ງ ເພາະວ່າຄັນວ່າແບບ ຄັນເຮົາບໍ່ຕັ້ງເພຈມາແບບນີ້ ເຮົາຄືຊິບໍ່ໄດ້ກິນກໍທຸກຄົນ. ພໍສ້າງເພຈມາແລ້ວ ເຮົາແບບຕາມທີ່ເຮົາກຳນົດໄວ້ 1 ປີ ຜູ້ຕິດຕາມ 100,000 ແລ້ວມັນໄດ້ 100,000 ແທ້ໆ ເຮົາກໍເລີຍຕ້ອງລ້ຽງສະຫຼອງເລີຍທຸກຄົນ. ກໍຄືເຮັດເອງກິນເອງ ກໍຄືບໍ່ໄດ້ລ້ຽງອີ່ຫຍັງຫຼາຍ ກໍຄືເຮັດເອງກິນເອງເທົ່າທີ່ເຮົາມີ ເທົ່າທີ່ເຮົາໄຫວແບບນີ້ທຸກຄົນ. ກໍຄືເປັນການກິນເບຍໃນດົນໆແລ້ວ ເຮົາບໍ່ໄດ້ກິນເບຍນະ ກໍຕ້ອງມາກິນອີກເທື່ອໜຶ່ງ ກໍຄືແຊບແຮງທຸກຄົນ. ແຕ່ລະວັງກິນຫຼາຍແລ້ວມັນກໍເມົາເດີ ແຊບກໍຈິງ ແຕ່ເວລາກິນຫຼາຍແລ້ວມັນເມົາ. ແລ້ວສຳລັບຄລິບໂຕນີ້ ຈອຍກໍຖ່າຍໄປຖ່າຍມາ ຈອຍກໍຊິໄດ້ກຽມຈົບແຖວນີ້ແລ້ວເດ້ທຸກຄົນ. ສຳລັບຜູ້ໃດມັກເບິ່ງຄລິບອີ່ຫຍັງ ກໍສາມາດຄອມເມັນໃຫ້ຈອຍໄດ້ເດີ. ແລ້ວຝາກທຸກຄົນຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ ຈອຍກໍຊິໄດ້ຂໍຈົບສ່ຳນີ້ແລ້ວ ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.